ນ້ອງເອີຍ ລົມໄກ່ງວງນີ້ ຖ້າໃຫ້ພໍ່ເຖົ້າເພິ່ນກິນລາບໄກ່ງວງກ່ອນຈັ່ງເມືອນີ້. ເພິ່ນມາເລືອກເອົາ MP3 ນີ້. ກ່ອນ ເບິ່ງໄກ່ງວງກ່ອນນີ້. ໃສຄົນດັງຫັ້ນ? ນີ້ນ້ອງຄົນດັງເນາະ ກຳລັງດັງຢູ່ນີ້ ດັງໄຟນີ້. ໂອ້ ເຮັດຄັກອີ່ຫຼີເນາະ ລາບໄກ່ງວງນີ້. ໃສ່ປາດອງນ້ອຍພຸ້ນແຫຼະ. ໂອ້ ຄັກໆໆໆ. ນີ້ໆ ເອົາແຕັກເດີທຸກຄົນເດີ ນີ້ເອົາແຕັກເດີນີ້. ເອົາແຕັກຄົນໂກ້. ນີ້ໆ ດົນໆເພິ່ນມາເທື່ອໜຶ່ງດອກ. ມັນບໍ່ຖືກໃຈເພິ່ນແທ້ໆ ບໍ່ໄດ້ມາເດ້. ມັນກໍແອະແລ້ວໆນີ້ເນາະ ລຸງຊາຍ. ນີ້ ນີ້ລຸງຊາຍນີ້ ເຈົ້າຂອງຮ້ານເສື້ອນອນ ກັນຕິດດຽວແຫຼະ. ຊຸມແຊວດຽວຕະຫຼອດ. ນີ້ໆ ມື້ນີ້ເພິ່ນຊິເຮັດເມນູເລືອດແປງ ແລ້ວກໍລາບໄກ່ງວງ ກິນສອງສາມແມ່ນ້ອງນີ້ນະ. ຕົ້ມອີກເນາະ. ໄອ້ຊາຍຍັນສ່ຽວລາວເຫັນແລ້ວ ສ່ຽວລາວມາ ມາກິນແລ້ວຈັກເຕີດໆໆ. ກິນສອງສາມຄົນນີ້ແຫຼະ. ນີ້ໆໆ ເພິ່ນເຮັດຄັກອີ່ຫຼີເນາະ. ໂອ້ ຕົ້ມອີກເນາະ. ມີຕົ້ມແລ້ວ. ອໍ ນີ້ ເອົາແຕັກເປັນເຊຟມື້ນີ້. ນີ້ ອອກມາພີ້ ມາພີ້ ນີ້ຄົນນັ້ນມາຊື້ອັນ MP3 ນີ້. ຢາກໄດ້ຕົວນ້ອຍ ເອົາຕົວໃຫຍ່ໃຫ້ ບໍ່ເອົາ. ບໍ່ເອົາ. ລາຄາສ່ຳດຽວ. ຖືຍາກ ຖືໄປປ່າໄປດົງຍາກ ເນາະ. ມັນຍາກ ມັນຍາກໃສ່ຖົງ ໃສ່ຖົງ ມັນໄປຫາຕໍ່ໜູກໍ ໂອ້ ລົ້ມ ລົ້ມທັບ. ສົມມຸດວ່າໄປຊື້ຄວາຍກໍຢາກໄດ້ຄວາຍນ້ອຍນະ. ເຂົາສະເໜີຄວາຍໃຫຍ່ໃຫ້ ບໍ່ເອົາ ລາຄາສ່ຳດຽວ ບໍ່ເອົາ. ມັນຈູງຍາກ ມັນຈູງຍາກ ເອົາໄວ້ຍາກ. ສະບາຍ. ກິນເຫຼົ້າກ່ອນຈັ່ງໄປ. ກິນເຫຼົ້າກ່ອນ. ໃສເພິ່ນນະ? ເອີ້ນເພິ່ນມາພີ້ເບິ່ງດູ. ເພິ່ນຜູ້ຢາກໄດ້ MP3 ຈັກໜ້ອຍນີ້ໄປເອົານຳເຂົາ ແອນ້ອຍ ໃຫ້ເອົາແຕັກພາໄປກໍໄດ້ນະ ຄະແນນວ່າເອົາເຫຼົ້າ. ເຂົ້າມາ ເອີຍ ສະອາດດີນະ ຢູ່ພີ້ໃດ໋. ນີ້ຕົ້ນໝາກງອກໝາກຫົງ ອັນນີ້ເຊຟໃຫຍ່ລຸງຊາຍນີ້ ທິດສອງທິດ ລົມໄກ່ງວງເທື່ອໜຶ່ງ ແຕ່ຂ້ອຍກິນຕະຫຼອດນີ້. ກິນເລື້ອຍໆເນາະ. ອໍ ໄກ່ ເຫັນບໍ່ໄຂ່ມັນ ແມ່ໄຂ່ໃດ໋? ເດ້ ໄຂ່ມັນເດ້. ມັນແຕກໃນທ້ອງມັນບໍ່? ສະເພາະຈັ່ງຕາຍເນາະ. ໝົດບໍ່ບາດນີ້? ຢູ່ ຍັງຢູ່ນອກພຸ້ນ ສະເພາະມັນຈະເຫງົາ. ໃຫ້ໃຜເຕະມັນເນາະ. ມີຄົນເຕະມັນແລ້ວນີ້. ຈັ່ງໃດ ຈັກໜ້ອຍເອົາເນາະ ຕົວນ້ອຍເນາະ. ກິນເຫຼົ້າບອງຢາກ່ອນມື້ນີ້ຫັ້ນ. ມາຖືກຈັງຫວະເວລາພໍດີແລ້ວ. ມັນບໍ່ແມ່ນວ່າຊິພໍ້ກັນງ່າຍໆ ຄົນເຮົາ. ຈັງຫວະ ຖືກຈັງຫວະ. ນັ້ນແຫຼະຄັບ ອັນນັ້ນລະ. ຈັກໜ້ອຍຊິພາເພິ່ນໄປເອົາ ພາເພິ່ນໄປເອົາອັນນັ້ນ ເອົາອັນ MP3. ກໍຄິດວ່າຊິເອົາມາ ມັນຢາກໝົດຍາມແລ້ວ MP3 ກໍໄດ້. ຍັງໝົດແລ້ວນະ. ສ່ຳນີ້ແຫຼະ ຍັງໝົດແລ້ວລະ. ກິນເຫຼົ້າບອງຢາກ່ອນ ກິນເຫຼົ້າບອງຢາກ່ອນ. ເອົາ ນັ່ງໆໆໆ. ຍັງມີຜູ້ຢາກໄດ້. ນັ່ງກ່ອນ ນັ່ງກ່ອນ ກິນເຫຼົ້າບອງຢາກ່ອນ. ນີ້ເດ້ ນີ້ ຢາກເວົ້າຄືຜູ້ເຖົ້າຫັ້ນແຫຼະ ບໍ່ເປັນຫຼິ້ນ. ເພິ່ນເອົາມາຂາຍໃຫ້ກັນນີ້ກໍໄດ້. ແຄ່ເປັນຫຼິ້ນຊິພໍຊື້ຢູ່. ເພິ່ນຂາຍໃຫ້ສອງສີ່ແສນ ອັນນີ້ຍັງບໍ່ທັນໄດ້ເຊັກເບິ່ງ. ນີ້ ດຽວພາໄປໄດ້ຈັກໜ້ອຍ ໄດ້ໄປເນາະ. ຊະນະ ໜ້ອຍຈະໄປ. ມາຫາຮ້ານເຮົາ ຮັບຕ້ອນຢ່າງດີນະ ມາຮ້ານເຮົານະ. ແຕ່ລະມື້ນີ້ມີໄດ໋ ແຕ່ລະມື້ໄດ໋. ຜູ້ນັ້ນມາ ຜູ້ນີ້ມາ ມີແຫຼະ ໄດ້ຂາຍກໍຍ້ອນມີພີ່ນ້ອງຫຼາຍແຫຼະ ມາຊື້ຊ່ອຍນີ້. ເຮົາຢູ່ແຈເດ້ ຢູ່ແຈຕະຫຼາດພີ້ ຄົນບໍ່ຮູ້ຈັກບໍ່ລຶ້ງ ປານເຂົາຊິມາເນາະ. ນັ້ນແຫຼະ. ໂອ້ ຄົນບໍ່ລຶ້ງດຽວບໍ່ມາແລ້ວ. ເຮົາຢູ່ແຈເດ້. ມັນຢູ່ໂມບແຈເວີຍ. ພໍໄດ້ຂາຍ ລາງເທື່ອນີ້ຮ້ານຢູ່ນອກນີ້ບໍ່ແພ້ເຮົາ. ຄືນີ້ແຫຼະ ຄື MP3 ຄືແມ່ນມັນນະ ເຮົາໝົດກ່ອນ ເຮົາໝົດແລ້ວຈັ່ງທ້າວຫາເຂົາເດ້ ບັດນີ້ໄດ໋. ໂອ້ ເຂົາວ່າ ໂອ້ ແປກເນາະວ່າ ເຈົ້າຢູ່ໃນໄດ້ຂາຍດີວ່າ. ເອົາລູກຄ້າຄົນເຮົາ ມັນຂຶ້ນກັບລູກຄ້າ ພີ່ນ້ອງເຮົາເນາະ. ນັ້ນກໍ ນັ້ນກໍລຸງຕາ ນ້າບ່າວ ນ້າສາວ ພໍ່ເຖົ້າແມ່ເຖົ້າ ແມ່ປ້າສະຫາຍທັງຫຼາຍເນາະ ມາອຸປະຖຳຄ້ຳຊູ ມັນກໍພໍໄດ້ໃດ໋. ພໍໄດ້. ຄືເຈົ້າແຫຼະ ນຳມາ ນຳມາພັດ ພີ່ນ້ອງທາງສ່ຽວ ອັນນີ້ ເນາະ ພີ່ນ້ອງທາງສ່ຽວ ພີ່ນ້ອງສ່ຽວ ນຳມາ ນຳມາກັນແນວນັ້ນແຫຼະ ຄົນບ້ານທາດ ເດ້ ຂອບໃຈ ຂອບໃຈ. ຈັກໜ້ອຍກິນລາບໄກ່ງວງກ່ອນ ເຮົາບໍ່ໄດ້ກິນຈັກເທື່ອໃດ ມີແຕ່ຕົ້ມ. ອໍ ເພິ່ນວ່າລາບໄກ່ງວງແຊບວ່າ ແລ້ວເພິ່ນເຮັດລອງເບິ່ງ ເຮັດໃຫ້ກິນໄດ້ຫາໄດ້. ເພິ່ນເຮັດໃຫ້ກິນ ນີ້ແຫຼະ ຫານກັນຢູ່ນີ້ແຫຼະທຸກຄົນເອີຍ. ນີ້ ນີ້ ຄືວ່າ ຢາກວ່າແຈກໍແມ່ນເດ້. ນີ້ ໂອ້ ຜູ້ສາວມາຍັນແມ່ນເດ້ນະ. ນີ້ທາງເຂົ້າ ເດ້ ຂ້ອຍຢູ່ແຈ ໂອ້ ລູກຄ້າຂ້ອຍແໜ້ນ ແນ່ນອນ. ຂອບໃຈ ຂອບໃຈ.